ຄລິບກໍຖືວ່າຫຼາຍສຸດ. ສະບາຍດີທຸກຄົນ ຊາວມາສເຕີພີສທຸກຄົນ ແລະ ທີມງານຂອງອົງກອນເດີພິງ ຫຼື ຄອບຄົວອົງກອນເດີພິງທຸກຄົນ. ສຳລັບມື້ນີ້ນ້ຳພອນເອງຈະມາມີຫຍັງດີໆມາບອກກັບທຸກຄົນແນ່ນອນ. ວິດີໂອນີ້ຢາກໃຫ້ທຸກຄົນໄດ້ເບິ່ງ ແລະ ຕິດຕາມ ແລະ ຮັບຟັງກັນໃຫ້ຈົບກ່ອນ. ປັດຈຸບັນນີ້ທ່ານໃດທີ່ຕັດສິນໃຈ ແລະ ກ້າວຂາເຂົ້າມາສູ່ມາສເຕີພີສ ຫຼື ຄອບຄົວຂອງເດີພິງຂອງເຮົາ, ແນ່ນອນຢູ່ແລ້ວທຸກຄົນມີເປົ້າໝາຍດຽວກັນ. ກ່ອນທີ່ຈະກ້າວຂາ ແລະ ຕັດສິນໃຈເຂົ້າມາສູ່ທຸລະກິດຂອງເຮົາ, ທຸກຄົນມີເປົ້າໝາຍ ແລະ ສິ່ງທີ່ຕ້ອງການຢູ່ໃນໃຈ. ແລະ ປັດຈຸບັນນີ້ຫຼາຍຄົນທີ່ເຂົ້າມາແລ້ວປະສົບຜົນສຳເລັດ ແລະ ຫຼາຍຄົນທີ່ກ້າວຂາເຂົ້າມາຍັງບໍ່ຮູ້ຈຸດທີ່ຈະໄປຕໍ່ແບບໃດ, ແຕ່ຄວາມໃນໃຈທຸກຄົນຢາກມີ, ຢາກໄດ້, ຢາກປະສົບຜົນສຳເລັດ. ແນ່ນອນຢູ່ແລ້ວ ທຸກຢ່າງມັນມີອົງປະກອບຂອງທຸກໆຂັ້ນຕອນໃນການເຮັດທຸລະກິດ ແລະ ຫຼາຍຄົນທີ່ກ້າວຂາເຂົ້າມາຕ້ອງການເປັນນັກທຸລະກິດມືອາຊີບ ແລະ ຕ້ອງການທີ່ປະສົບຜົນສຳເລັດ ແລະ ຢາກໃຫ້ທີມງານຂອງຕົນເອງປະສົບຜົນສຳເລັດຄືກັນກັບຕົວເອງທີ່ກຳລັງຢາກຢູ່ຕອນນີ້. ແລະ ມີສິ່ງໜຶ່ງທີ່ນ້ຳພອນຢາກຈະບອກກັບທຸກຄົນ, ສິ່ງໜຶ່ງທີ່ທຸກຄົນບໍ່ຄວນພາດໃນການເຮັດທຸລະກິດ MLM ຫຼື MLV ຂອງເຮົານະຕອນນີ້. ອົງກອນເດີພິງຂອງເຮົາທີ່ທຸກຄົນກຳລັງຢູ່ໃນພາຍໃຕ້ສາຍງານ ຫຼື ຢູ່ໃນຄະລືຫາດດຽວກັນຢູ່ປັດຈຸບັນນີ້. ອົງກອນເດີພິງມີລະບົບດີໆທີ່ໃຫ້ທຸກຄົນໄດ້ເຮັດຕາມໄປຕາມແຕ່ລະຂັ້ນຕອນ, ແຕ່ມີລະບົບໜຶ່ງທີ່ບອກວ່າ ຫຼື ຟັງຊັນໜຶ່ງທີ່ບອກວ່າມັນເປັນຟັງຊັນທີ່ເຄັດລັບສຸດຍອດໃນການຫຼາຍຄົນທີ່ເຂົ້າມາແລ້ວປະສົບຜົນສຳເລັດເພາະເຂົ້າຄອດນີ້ ແລະ ຫຼາຍຄົນທີ່ກຳລັງບໍ່ຮູ້ວ່າຈະໄປຕໍ່ແບບໃດ ແລະ ຢູ່ໃນຊ່ວງສະພາວະທີ່ຈິດຕົກ, ຊ່ວງທີ່ສະພາວະຂຶ້ນໆລົງໆ. ຫຼາຍຄົນເຈີບັນຫາແບບນີ້, ບໍ່ສະເພາະຫຼາຍຄົນ, ຕົວນ້ຳພອນເອງເຄີຍເຈີ ແລະ ລູກທີມຫຼາຍຄົນເຄີຍເຈີ ເຄີຍເປັນ. ແຕ່ຫຼັງຈາກທີ່ເຂົາເຂົ້າໃຈ ແລະ ໄປພົບກັບຄອດຄອດນັ້ນ, ເຂົາໄດ້ອອກມາແລ້ວປະສົບຜົນສຳເລັດໃນດ້ານຄວາມຄິດ, ໃນວິທີການໃຊ້ຊີວິດປະຈຳວັນ ແລະ ການເຮັດທຸລະກິດ. ມັນໄປໄດ້ຕາມນ້ຳ, ມັນໄປໄດ້ແບບລຽບນຽນ ແລະ ຈະເຮັດໃຫ້ແຮັບປີທີ່ສຸດໃນການເຮັດວຽກຂອງແຕ່ລະຂັ້ນຕອນ. ນີ້ຄືເປັນສິ່ງໜຶ່ງທີ່ຢາກບອກວ່າ ຫົວໃຈຫຼັກຂອງນັກທຸລະກິດ ການຈະເຮັດ MLM ຫຼື MLV ຂອງເຮົາໃນຕອນນີ້. ຢາກໃຫ້ທຸກຄົນໄດ້ເຂົ້າຄອດນີ້ດ້ວຍກັນ, ບໍ່ຄວນພາດຄອດນີ້. ເປັນຄອດທີ່ສຳຄັນ, ປັດໄຈຫຼັກໜຶ່ງດຽວຂອງນັກທຸລະກິດ ທີ່ຄົນຄົນໜຶ່ງຢາກປະສົບຜົນສຳເລັດ, ຢາກນຳພາທີມໄປສູ່ຄວາມສຳເລັດ, ໄປເຖິງເປົ້າໝາຍໃຫ້ໄດ້. ເພາະສະນັ້ນ ທຸກຄົນຟັງໃຫ້ດີ, ບໍ່ຢາກໃຫ້ພາດ. ສິ່ງນີ້ເປັນສິ່ງທີ່ສຳຄັນທີ່ສຸດໃນການເຮັດທຸລະກິດ ແລະ ມັນເປັນສິ່ງທີ່ຕອບໂຈດມາໃຫ້ກັບຫຼາຍຄົນ ຫຼັງຈາກທີ່ເຄີຍມີລາຍໄດ້ຫຼັກພັນ ກາຍເປັນຫຼັກໝື່ນ, ເປັນຫຼັກແສນ ແລະ ເປັນຫຼັກລ້ານບາດເນາະ. ນະປັດຈຸບັນນີ້ມີຫຼາຍຄົນແລ້ວທີ່ໄດ້ເຂົ້າຄອດນີ້ ໂດຍທີ່ໄປຕາມແຕ່ລະຂັ້ນຕອນ ຫຼື ແຕ່ລະລະບົບຟັງຊັນຂອງລະບົບອົງກອນເດີພິງ ຈະປະສົບຜົນສຳເລັດແນ່ນອນ ແລະ ຈະເຮັດໃຫ້ທຸກຄົນທີ່ເຂົ້າຄອດນີ້ແລ້ວ ປະສົບຜົນສຳເລັດໃນດ້ານຂອງຊີວິດ, ການເງິນ, ການດຳເນີນທຸລະກິດ, ນຳພາອົງກອນໄປສູ່ຄວາມສຳເລັດໄດ້ໄວ. ເປົ້າໝາຍນີ້ ແລະ ສິ່ງທີ່ທຸກຄົນຕ້ອງການຢູ່ ຈະເຫັນຜົນໄວທີ່ສຸດ ຖ້າທຸກຄົນເຂົ້າໃຈ ແລະ ໃຫ້ທຸກຄົນໄດ້ໄປຮູ້ຈັກກັບຄອດຄອດນີ້. ເປັນສິ່ງທີ່ຕອບໂຈດກັບຫຼາຍຄົນ. ສຳລັບຄອດນີ້ ນີ້ຈະໃຫ້ເບິ່ງເນາະ, ຊື່ຫຍໍ້ຂອງຄອດນີ້ຊື່ວ່າ TTT ຫຼື Train the Trainer ຕົວນີ້ເນາະ. ສຳລັບບັດຕົວນີ້ເປັນບັດທີ 34 ຫຼື ຄັ້ງທີ 34. ກ່ອນໜ້ານີ້ນ້ຳພອນໄດ້ເຄີຍເຂົ້າແລ້ວໃນຄັ້ງທີ 33 ແລະ ເກີດຄວາມປະທັບໃຈທີ່ສຸດ. ມັນເຮັດໃຫ້ນ້ຳພອນຮູ້ວ່າຊີວິດນີ້ເກີດມາເພື່ອຫຍັງ, ເປົ້າໝາຍໃນຊີວິດເພື່ອຫຍັງ, ທຸກຢ່າງທີ່ເຮັດມາເພື່ອໃຜ ແລະ ສິ່ງທີ່ເຮັດຢູ່ຖືກ ຫຼື ບໍ່ຖືກ. ແລະ ປັດຈຸບັນນີ້ຕັດສິນໃຈແລ້ວ, ກ້າວຂາເຂົ້າມາສູ່ MLM ແລ້ວ, ສູ່ມາສເຕີພີສແລ້ວ, ຢູ່ກັບຄອບຄົວອົງກອນເດີພິງແລ້ວ ແລະ ຕ້ອງເຮັດວິທີໃດເພື່ອທີ່ຈະປະສົບຜົນສຳເລັດ ໃຫ້ມັນໄດ້ລາຍໄດ້ຫຼັກແສນ ຫຼັກລ້ານ ຄືເຂົາເຮັດຢູ່. ແລະ ບຸກຄົນຄົນນີ້ທີ່ຮູບພາບຢູ່ໃນນີ້ເປັນມະນຸດເງິນລ້ານເນາະ, ເປັນມະນຸດເງິນລ້ານທີ່ບອກວ່າປະສົບຜົນສຳເລັດເພາະເຮັດຕາມລະບົບ ແລະ ເຂົ້າທຸກຟັງຊັນ ແລະ ຫົວໃຈຫຼັກຂອງເຂົາກໍຄືງານນີ້ ຄອດ TTT ທີ່ເຮັດໃຫ້ຫຼາຍຄົນປະສົບຜົນສຳເລັດ, ປ່ຽນແປງຊີວິດ, ປ່ຽນແປງຄວາມຄິດໄປໃນແນວທາງທີ່ບວກ. ທຸກຢ່າງໃນຄອດນີ້ຈະຊ່ວຍໃຫ້ດຶງສັກກະຍະພາບຢູ່ພາຍໃຕ້ຕົວເອງ, ດຶງສັກກະຍະພາບທີ່ມັນສ້ອນຢູ່ທາງໃນ ທີ່ເຮົາບໍ່ເຄີຍຮູ້ມາກ່ອນ ໃຫ້ມັນອອກມາ ແລະ ເຮັດໃຫ້ຮູ້ວ່າຕົວຂອງຕົວເອງເປັນຄົນແບບໃດ ແລະ ເຮັດໃຫ້ຮູ້ວ່າສັກກະຍະພາບ ຫຼື ພະລັງທີ່ມັນສ້ອນຢູ່ໃນຕົວ ມັນມີຫຼາຍສ່ຳໃດ, ໃຫ້ດຶງອອກມາໃຊ້ຊະ. ນັ້ນຄືປັດໄຈຫຼັກທີ່ຫຼາຍຄົນຄາດໄປວ່າ ເຮີ້ຍ ເຮົາມີຄ່າສ່ຳນີ້, ເຮົາມີກຳລັງແຄ່ສ່ຳນີ້, ມີຄວາມຮູ້ແຄ່ສ່ຳນີ້, ຄວາມສາມາດແຄ່ສ່ຳນີ້, ແຕ່ນັ້ນບໍ່ແມ່ນເລີຍ, ມັນບໍ່ແມ່ນ. ທຸກຄົນຄິດໄປເອງ. ຢາກໃຫ້ທຸກຄົນຕັດສິນໃຈໄດ້ລອງເຂົ້າຄອດນີ້ດ້ວຍກັນເບິ່ງ ແລະ ທຸກຄົນຈະຮູ້ວ່າພະລັງ ຫຼື ຄວາມຮູ້ຄວາມສາມາດຂອງທຸກຄົນ ມັນມີເໜືອກວ່າທຸກຄົນທີ່ເປັນຢູ່. ທຸກຢ່າງຢູ່ໃນຫັ້ນ, ຢູ່ໃນຄອດນີ້. ນ້ຳພອນການັນຕີເລີຍ. ສຳລັບທ່ານນີ້ເນາະ, ຫຼາຍຄົນຈະຮູ້ແລ້ວເນາະ, ເປັນປະທານຂອງອົງກອນເດີພິງຂອງເຮົາ ຄືຄຸນເລັກ ລະພິພັດ ແລະ ຄຸນເສກສັນ. ສຳລັບສອງທ່ານນີ້ບອກເລີຍວ່າເປັນມະນຸດເງິນລ້ານ ແລະ ສາມາດສ້າງໃຫ້ຫຼາຍໆຄົນທີ່ເປັນມະນຸດເງິນລ້ານຫຼັກແສນມາຫຼາຍຄົນແລ້ວ. ອົງກອນບໍ່ແມ່ນອົງກອນທຳມະດານະເນາະ. ຕອນນີ້ໃຫ້ທຸກຄົນຄິດວ່າຍັງຢູ່ໃນເຮືອນຫຼັງນ້ອຍໆຢູ່ນະ, ພາຍໃຕ້ອົງກອນເດີພິງ ຍັງຢູ່ເຮືອນຫຼັງນ້ອຍໆ ຫຼື ອາຄາເດມີຢູ່. ເພາະສະນັ້ນຄອດນີ້ຄືຄະລືຫາດໜຶ່ງ ຄະລືຫາດໜຶ່ງທີ່ບັນຈຸມະຫາເສດຖີຢູ່ໃນຫັ້ນໄດ້ຫຼາຍຄົນ. ເພາະສະນັ້ນ ຖ້າທຸກຄົນຢູ່ໃນເຮືອນຫຼັງນ້ອຍໆຢູ່ປັດຈຸບັນນີ້ເນາະ ໃຫ້ທຸກຄົນເຄື່ອນຕົວເອງເຂົ້າໄປຫາຄະລືຫາດທີ່ມັນມີຄວາມກວ້າງຂວາງ, ມີສິ່ງທີ່ບວກໆ, ມີສິ່ງທີ່ມະຫັດສະຈັນທີ່ສຸດ ແລະ ມີສິ່ງທີ່ບົ່ງບອກວ່າມັນເປັນໄປໄດ້. ຢາກໃຫ້ທຸກຄົນເຄື່ອນຕົວເອງເຂົ້າໄປຫາຈຸດທີ່ມັນເປັນໄປໄດ້, ຈຸດທີ່ມັນມີພະລັງບວກ, ຈຸດທີ່ມັນມີຄວາມສຸກ, ຄວາມແຮັບປີ, ຄວາມເປັນໄປໄດ້ທຸກຢ່າງຢູ່ໃນຫັ້ນ. ທຸກຢ່າງທີ່ຊ່ວຍໃຫ້ເຈົ້າຄິດເອງເອີເອງຢູ່ປັດຈຸບັນນີ້ ປ່ຽນຄວາມຄິດໄດ້. ຢາກໃຫ້ທຸກຄົນໄດ້ລອງເຂົ້າຄອດນີ້ດ້ວຍກັນ. ທີ່ສຳຄັນນະ, ຄອດນີ້ມັນເປັນສິ່ງໜຶ່ງທີ່ບອກໄດ້ເລີຍວ່າ ປ່ຽນແປງຊີວິດຂ້າພະເຈົ້າມາກ່ອນ, ປ່ຽນແປງຊີວິດຫຼາຍຄົນມາກ່ອນ ແລະ ທຸກຄົນທີ່ເຄີຍເຂົ້າ ແລະ ກັບມາບ້ານແລ້ວ, ກັບມາເຮັດທຸລະກິດແລ້ວ ມີຄວາມກະຕືລືລົ້ນ, ເກີດທຸກສິ່ງທຸກຢ່າງເປັນພາວເວີ ເປັນບວກທັງໝົດ ແລະ ຢາກກັບໄປເຂົ້າຄອດອີກ ແລະ ການຊວນຄົນເນາະ, ໃນການຊວນຄົນ, ການທີ່ຢາກໃຫ້ເຂົາໄປເຫັນກັບເຮົາເນີ້ຍ ມັນເປັນການຊວນຄົນໄດ້ງ່າຍທີ່ສຸດ ເພາະມັນອອກຈາກໃຈຕົວເອງ, ມັນເຫັນຜົນຈິງອະ. ຢາກໃຫ້ທຸກຄົນໄດ້ໄປລອງເຂົ້າເນາະ. ສຳລັບຄອດນີ້, ສຳລັບໃຜທີ່ບໍ່ໄດ້ເປັນສະມາຊິກຂອງເຮົາ, ຄອດນີ້ມີມູນລະຄ່າ, ມີມູນລະຄ່າຂອງເຂົາ, ມີມູນລະຄ່າແນ່ນອນ. ສຳລັບບັດນີ້ເນາະ, ທີ່ພັກອາໄສ, ທີ່ພັກທີ່ຢູ່ ອາດຈະຈັດຢູ່ທີ່ຣີສອດ ເດີພາຍ, ເດີພາຍຣີສອດນັ້ນເອງ ຢູ່ທີ່ປະທຸມທານີ. ທີ່ຈະຈັດຂຶ້ນຢູ່ທີ່ 2 ວັນ 1 ຄືນດ້ວຍກັນ. 2 ວັນ 1 ຄືນດ້ວຍກັນ ຈະຈັດຂຶ້ນ ແລະ ຄ່າອາຫານ, ທີ່ພັກຣີສອດຟຣີ, ຄ່າລົດຟຣີເນາະ, ໄປກັບ ສຳລັບເພື່ອນບ້ານປະເທດລາວຂອງເຮົານີ້ ໄປຄ່າລົດຟຣີ ກັບຟຣີເນາະ, ກິນຢູ່ທີ່ພັກຫຍັງທຸກຢ່າງຟຣີໝົດ. ບັດມູນລະຄ່າເນາະ, ຖ້າຄົນນອກເນາະ, ຄົນທີ່ບໍ່ແມ່ນສະມາຊິກຂອງເຮົາ ເຂົາຈະຕີບັດຢູ່ທີ່ 1,500 ບາດ, 1,500 ບາດນະ. ແຕ່ມື້ນີ້ຈະບໍ່ຂໍ, ສຳລັບຄົນລາວເຮົາ 1,500 ບາດບໍ່ມີຈ້ະ, ໃຫ້ທຸກຄົນໄດ້ໄປຟຣີຈ້ະ. ດີບໍ່? ຢາກໃຫ້ທຸກຄົນໄດ້ໄປຟຣີ 1,500 ບາດບໍ່ມີແລ້ວເນາະ. ນີ້ຄືຄອດທີ່ເຂົ້າງານຟຣີສຳລັບ ສປປ ລາວ ຂອງເຮົາ ຫຼື ພາຍໃຕ້ອົງກອນ ເດີພິງ ແລະ ທຸກຄົນທີ່ຮ່ວມກັບບໍລິສັດມາສເຕີພີສ ເຂົ້າງານຟຣີ. ຈະບອກເຂົ້າງານຟຣີແບບໃດ? 1,500 ບາດບໍ່ມີຈ້ະ, ບໍ່ຕ້ອງຈ່າຍ. ມື້ນີ້ພຽງແຕ່ທຸກຄົນຮັບສິນຄ້າໄປ, ຮັບສິນຄ້າໄປ ມູນລະຄ່າ 2,500 ບາດ, ມູນລະຄ່າ 2,500 ບາດ, ສິນຄ້າໃດກໍຕາມ ທີ່ເຮົາມີລາຍການໃຫ້ 13 ລາຍການຂອງມາສເຕີພີສຂອງເຮົາ, 13 ລາຍການ, ສິນຄ້າໃດກໍໄດ້ ເລືອກເອົາເລີຍ. ເລືອກເອົາໃຫ້ໄດ້ 2,500 ບາດ ເຕັມຈຳນວນແມັກເນາະ, ເຕັມຈຳນວນແມັກ ແລະ ທຸກຄົນໄດ້ສິນຄ້າ ແຕ່ບໍ່ມີ PV. ຫຼັງຈາກນັ້ນທຸກຄົນຈະໄດ້ຮັບບັດນີ້ໄປນະ, ທຸກຄົນຈະໄດ້ຮັບບັດນີ້ໄປເລີຍ. ໃຫ້ທຸກຄົນໄດ້ໄປນຳກັນ, ນັ້ນກໍຄືໄປຟຣີ. ໄດ້ຊື້ສິນຄ້າ, ໄດ້ສິນຄ້າໄປຄອບຄອງແລ້ວ, ໄດ້ບັດຕົວນີ້ເຂົ້າໄປຄອບຄອງ 2 ວັນ 1 ຄືນອີກ. ນີ້ມັນຄຸ້ມຄ່າທີ່ສຸດ, ແຕ່ມີໂປຣໂມຊັນສຸດຄຸ້ມ ຕັ້ງແຕ່ມື້ນີ້ວັນທີ 16 ວັນທີ 16 ເດືອນ 7 2019 ຈົນເຖິງວັນທີ 20 ເດືອນ 7 2019 ຍັງ 3 ວັນ, ຍັງ 3 ວັນໂປຣໂມຊັນນີ້. ຫຼັງຈາກ 3 ວັນນີ້ຈະໝົດໂປຣໂມຊັນ, ເລີ່ມວັນທີ 20 ໄປ ບໍ່ມີໂປຣໂມຊັນນັ້ນແລ້ວ. ຫຼັງຈາກວັນທີ 20 ໄປ ຈ່າຍ 2,500 ໄດ້ສິນຄ້າ 2,500 ບາດເຕັມແມັກ ແລະ ບໍ່ມີສິດເລືອກສິນຄ້າອີກ. ແຕ່ຖ້າໃຜຊື້ ຫຼື ຈ່າຍໃນ 3 ມື້ນີ້ ຂໍບອກເຂົ້າມາຊື້ເລີຍ ຈ່າຍເລີຍເນາະ, ໃຫ້ທຸກຄົນເລືອກສິນຄ້າໄດ້. ອີກຢ່າງໜຶ່ງ ໂປຣໂມຊັນສຸດຄຸ້ມ ຈ່າຍ 2,500 ບາດ ເລືອກສິນຄ້າໄດ້ ແຖມອີກ 1,000 ບາດ ຫຼື ຈະເລືອກເປັນສິນຄ້າໃດ. ຄວາມໝາຍກໍຄື ສະຫຼຸບກໍຄື ຈ່າຍ 2,500 ບາດ ແຕ່ໄດ້ສິນຄ້າ 3,500 ບາດ. ອັນນີ້ຄືໂປຣໂມຊັນສຸດຄຸ້ມ, ໂປຣໂມຊັນສຸດຄຸ້ມ ຄຸ້ມທີ່ສຸດທຸກຄົນເອີຍ. ຢາກໃຫ້ທຸກຄົນໄດ້ຕັດສິນໃຈເນາະ. ນີ້ຄືອັບໄລນ໌ຂອງເຮົາເຮັດໃຫ້ກັບທຸກຄົນມາແລ້ວ. ໂອ້ໂຫ ແບບນີ້ຫາໃສໄດ້ ໄປຟຣີເລີຍ. ແລະ ງານນີ້ມັນຕອບໂຈດກັບທຸກຄົນແນ່ນອນ. ຕັ້ງແຕ່ເກີດມາ ໃຜບໍ່ເຄີຍເຂົ້າຄອດນີ້? ຕັ້ງແຕ່ເກີດມາຍັງບໍ່ຮູ້ວ່າຕົວເອງເປັນໃຜ, ບໍ່ຮູ້ວ່າຕົວເອງຈະປະສົບຜົນສຳເລັດແນວໃດ. ເກີດມາເພື່ອຫຍັງລະ? ເກີດມາເພື່ອຫຍັງ? ເຮັດເພື່ອໃຜເນາະ? ຖ້າທຸກຄົນຍັງບໍ່ເຄີຍໄດ້ຍິນຄຳແບບນີ້, ບໍ່ເຄີຍປະກາດອອກມາຈັກເທື່ອ, ໃຫ້ທຸກຄົນໄດ້ເຂົ້າຄອດນີ້ຊະ, ໄປເຂົ້າຊະ, ມັນຈະປ່ຽນແປງຊີວິດທຸກຄົນແນ່ນອນເນາະ. ຢາກໃຫ້ທຸກຄົນຕັດສິນໃຈ. ບໍ່ມີພາສປອດ, ເຮີ້ຍ ໄປເຮັດຊິ. ບໍ່ມີພາສປອດ ໄປເຮັດເນາະ. ບໍ່ມີເງິນ, ມັນບໍ່ແມ່ນບັນຫາ. ບັນຫາຢູ່ທີ່ວ່າເປົ້າໝາຍບໍ່ມີໃນຊີວິດ ແລ້ວຈະເກີດມາເພື່ອຫຍັງເນາະ. ຖ້າວ່າທຸກຄົນມີເປົ້າໝາຍ, ທຸກຄົນຈະຮູ້ວ່າທຸກຄົນເກີດມາເພື່ອຫຍັງ. ຢາກໃຫ້ທຸກຄົນໄດ້ຕັດສິນໃຈ ລອງເຂົ້າຄອດ TTT ຄັ້ງທີ 34 ນີ້ເບິ່ງນຳກັນ ແລ້ວທຸກຄົນຈະປະສົບຜົນສຳເລັດແນ່ນອນ. ເຊື່ອນ້ຳພອນ, ນ້ຳພອນເຂົ້າມາແລ້ວ ເຫັນຜົນຈິງ. ມັນເຮັດໃຫ້ທຸກສິ່ງທຸກຢ່າງທີ່ນ້ຳພອນຄິດເອງເອີເອງ, ຄິດເອງເອີເອງ ມັນປ່ຽນໄປ, ເຮັດໃຫ້ມັນເປັນທາງບວກທັງໝົດເລີຍ. ເພາະສະນັ້ນ ມື້ນີ້ຄອດ TTT ຂອງເຮົາເນາະ ໃຜທີ່ສົນໃຈ, ບັດຂອງເຮົາມີຈຳນວນຈຳກັດ, ບັດຂອງເຮົາມີຈຳນວນຈຳກັດ. ໝົດແລ້ວຄືໝົດເລີຍ. ໂປຣໂມຊັນຜູ້ໃດທັນຜູ້ນັ້ນໄດ້ໄປເລີຍ. ເປີດໂປຣໂມຊັນວັນທີ 20 ນີ້ຕໍ່ໄປກໍຄືໃນລາຄາ 2,500 ບາດ ແລະ ໄດ້ສິນຄ້າ 2,500 ບາດປົກກະຕິນະ. ແລະ ສິ່ງທີ່ສຳຄັນກໍຄືບັດມີຈຳນວນຈຳກັດ. ໃຜທີ່ສົນໃຈ, ໃຜທີ່ສົນໃຈຕິດຕໍ່ກັບນ້ຳພອນ ຫຼື ອັບໄລນ໌ຂອງຕົວເອງທີ່ມີບັດຢູ່ປັດຈຸບັນນີ້ ໃຫ້ທຸກຄົນໄດ້ຕັດສິນໃຈໄປນຳກັນ. ຢາກໃຫ້ທຸກຄົນປະສົບຜົນສຳເລັດກັບຊີວິດ ຫຼື ທຸລະກິດທີ່ຕົວເອງເຮັດຢູ່ປັດຈຸບັນນີ້. ຕອບໂຈດໄດ້ຈິງ, ຈະໄດ້ຮູ້ເລີຍວ່າຕົວເອງເກີດມາເພື່ອຫຍັງ ແລະ ຈະດຳເນີນຊີວິດໄປຕໍ່ໃນທາງທີ່ຖືກຕ້ອງແບບໃດ. ພົບກັນກັບອົງກອນ The Pink ຂອງເຮົາ ເທຣນເນີ ເທຣນເນີ ຫຼື ຄອດ TTT ຄອດທີ 34. ໃຜ ທີ່ສົນໃຈໃຫ້ຕິດຕໍ່ກັບອັບລາຍ ຫຼື ນ້ຳພອນໂດຍຕົງ. ໃນເລື່ອງຂອງໂປຣໂມຊັນມີຈຳນວນຈຳກັດ, ຢ້ຳ ມີຈຳນວນຈຳກັດ, ໝົດໂປຣໂມຊັນວັນທີ 20 ນີ້. ຊື້ສິນຄ້າ 2,500 ບາດ ຫຼື ຊື້ບັດໃນລາຄາ 2,500 ບາດ, ຊື້ 2,500 ບາດ ໄດ້ເຄື່ອງໄປ 3,500 ບາດ, ກຳໄລຢູ່ທີ່ 1,000 ບາດ, 2 ວັນ 1 ຄືນ ຟຣີທຸກຢ່າງ. ສຳລັບມື້ນີ້ ດຽວຈະຝາກໃຫ້ກັບທຸກຄົນ ອັບລາຍຂອງແຕ່ລະຄົນ ໃຫ້ໄປແບ່ງປັນກັນ, ແບ່ງປັນກັນ. ສິ່ງທີ່ທຸກຄົນຕ້ອງໄດ້ມັນຄືຫຍັງ? ດຽວມື້ນີ້ນ້ຳພອນໄດ້ໄປກ່ອນ. ຝາກໄວ້ແລ້ວກັນສຳລັບຄອສ TTT ຂອງເຮົາ ຄັ້ງທີ 34 ແລ້ວພົບກັນ ຜູ້ນຳທຸກຄົນ.